ຊິກ ຊິກລາ ນັກຂຽນນັກເວົ້າສ້າງແຮງບັນດານໃຈລະດັບຕົ້ນໆຂອງໂລກ ໄດ້ເວົ້າວ່າ ຄົນເຮົານີ້ນະ ບໍ່ສາມາດທີ່ຈະອອກແບບສະຖານະການ ຫຼືວ່າເຫດການພາຍນອກທີ່ມັນເກີດຂຶ້ນໃນຊີວິດເຮົາໄດ້, ແຕ່ເຮົາສາມາດອອກແບບ ຫຼືວ່າຄວບຄຸມທັດສະນະຄະຕິຂອງເຮົາທີ່ມີຕໍ່ເຫດການນັ້ນໄດ້. ໝາຍຄວາມວ່າແນວໃດ? ໝາຍຄວາມວ່າເຮົາບໍ່ສາມາດທີ່ຈະຫ້າມບໍ່ໃຫ້ຝົນຕົກ, ແຕ່ເມື່ອຝົນຕົກແລ້ວ ເຮົາສາມາດທີ່ຈະຄວບຄຸມຄວາມຮູ້ສຶກຂອງເຮົາວ່າ ເຮົາຈະຄິດແບບໃດກັບເຫດການຝົນຕົກ. ເຊັ່ນ ຝົນຕົກ ຈັກແມ່ນຕົກເຮັດຫຍັງ, ຊິໄປໃສມາໃສກໍຍາກ, ປຽກໝົດທີ່ໝົດແດນ. ຫຼື ໂອ້ ຝົນຕົກມາກໍດີຄືກັນ, ມັນກໍຊຸ່ມເຢັນ, ອາກາດມັນກໍເຢັນ, ຫຼືວ່າເຮົາກໍໄດ້ລ້າງລົດໄປນຳ. ສອງທາງເລືອກ, ເຮົາສາມາດເລືອກໄດ້. ຖ້າວ່າມີຄົນມາເຮັດແນວບໍ່ດີ, ມາເວົ້າບໍ່ດີໃສ່ກັບເຮົາຫັ້ນນະ, ແລ້ວເຮົາຊິຄວບຄຸມອາລົມໄດ້ແນວໃດ? ຄືໃຫ້ເຮົາຄິດວ່າສິ່ງທີ່ເຂົາສະແດງອອກ, ທີ່ເຂົາມາເວົ້າບໍ່ດີໃຫ້ເຮົາຈັ່ງຊັ້ນຈັ່ງຊີ້ຫັ້ນນະ, ຖ້າເຮົາບໍ່ໄດ້ເປັນຄືເຂົາວ່າຫັ້ນນະ, ມັນກໍໝາຍເຖິງຕົວເຂົາເອງ, ຕົວເຂົາເອງລ້ວນໆ. ອາດຈະເປັນນິໄສຫຍັງຂອງເຂົາທີ່ເຂົາເວົ້າມາ, ມັນສະແດງເຖິງໂລກພາຍໃນຂອງເຂົາ ແລະ ເຂົາສະແດງອອກມາ, ມັນກໍເປັນບັນຫາຂອງເຂົາ, ບໍ່ແມ່ນບັນຫາຂອງເຮົາ. ສະນັ້ນເຮົາກໍບໍ່ຕ້ອງໄປສົນໃຈ. ໃຫ້ຮູ້ແບບນີ້, ໃຫ້ເຮົາເຂົ້າໃຈແບບນີ້. ເພາະວ່າຖ້າເຮົາໄປໃຈຕົກ, ອາລົມເສຍ, ໄປຄຽດ, ໄປຫງຸດຫງິດຫັ້ນນະ, ມັນຊິມີແຕ່ສິ່ງບໍ່ດີເຂົ້າມາ. ແຕ່ວ່າຖ້າເຮົາເປັນຄົນອາລົມດີ, ມີຄວາມຮູ້ສຶກດີໆແລ້ວ, ມັນຈະດຶງດູດແຕ່ສິ່ງດີໆເຂົ້າມາຫາເຮົາ. ສະນັ້ນຫັ້ນ ເຮົາກໍເລືອກໄດ້. ແລະ ອີກຢ່າງໜຶ່ງສຳຄັນທີ່ສຸດແມ່ນຊີວິດຂອງເຮົາຫັ້ນນະ, ຊີວິດໜຶ່ງດຽວຂອງເຮົາມັນສຳຄັນສ່ຳໃດ. ສະນັ້ນຫັ້ນ ອາລົມຄວາມຮູ້ສຶກຕ່າງໆ ເຮົາກໍຕ້ອງກຳນົດເອງ, ບໍ່ແມ່ນຊິໃຫ້ຄົນອື່ນມາກຳນົດອາລົມຄວາມຮູ້ສຶກຂອງເຮົາ.